ອົງການໄອຍະການປະຊາຊົນພາກໃຕ້ ເຊື່ອມຊຶມເອກະສານທີ່ສຳຄັນຕ່າງໆຂອງພັກຂອງຊາດ. ອົງການໄອຍະການປະຊາຊົນພາກໃຕ້ໄດ້ຈັດພິທີປາຖະກະຖາເຊື່ອມຊຶມເຈັດເອກະສານສຳຄັນຕ່າງໆຂອງພັກຂອງຊາດ, ເຊິ່ງພິທີດັ່ງກ່າວໄດ້ຈັດຂຶ້ນໃນວັນທີ 11 ມິຖຸນາ ຢູ່ທີ່ອົງການໄອຍະການປະຊາຊົນພາກໃຕ້. ໃຫ້ກຽດເຂົ້າຮ່ວມຂອງທ່ານ ຂັນທະວີ ວິໄລສັກ ເລຂາໜ່ວຍພັກ, ຫົວໜ້າອົງການໄອຍະການປະຊາຊົນພາກໃຕ້, ມີຮອງຫົວໜ້າອົງການໄອຍະການ, ມີສະມາຊິກພັກ, ມີພະນັກງານລັດຖະກອນພາຍໃນອົງການໄອຍະການປະຊາຊົນພາກໃຕ້ເຂົ້າຮ່ວມ. ສຳລັບເອກະສານທີ່ນຳມາເຜີຍແຜ່ປະກອບມີ ວັນເກີດທ່ານ ກາກມາກ ຄົບຮອບ 207 ປີ ກໍຄືວັນທີ 5 ພຶດສະພາ ປີ 1818 ຫາວັນທີ 5 ພຶດສະພາ ປີ 2025. ເອກະສານວັນໄຊຊະນະຂອງໂຊວຽດເໜືອຟາຊິດເຢຍລະມັນໃນສົງຄາມໂລກຄັ້ງທີ 2 ຄົບຮອບ 80 ປີ ກໍຄືວັນທີ 9 ພຶດສະພາ ປີ 1945 ຫາວັນທີ 9 ພຶດສະພາ ປີ 2025. ວັນເກີດປະທານ ໂຮຈິມິນ ຄົບຮອບ 130 ປີ ກໍຄືວັນທີ 19 ພຶດສະພາ ປີ 1890 ຫາວັນທີ 19 ພຶດສະພາ ປີ 2025. ວັນເກີດທ່ານ ເຈ ເກວາຣາ ຄົບຮອບ 97 ປີ ກໍຄືວັນທີ 14 ມິຖຸນາ ປີ 1928 ຫາວັນທີ 14 ມິຖຸນາ ປີ 2025. ວັນໄຊຊະນະບັ້ນຮົບດຽນບຽນຟູ ຄົບຮອບ 71 ປີ ກໍຄືວັນທີ 7 ພຶດສະພາ ປີ 1954 ຫາວັນທີ 7 ພຶດສະພາ ປີ 2025. ເອກະສານການຜ່າວົງປິດລ້ອມຂອງກອງພັນທີ 2 ວິລະຊົນ ທົ່ງໄຫຫີນ ແຂວງຊຽງຂວາງ ຄົບຮອບ 66 ປີ ກໍຄືວັນທີ 18 ພຶດສະພາ ປີ 1959 ຫາວັນທີ 18 ພຶດສະພາ ປີ 2025 ແລະ ວິລະກຳໂຕນຄຸກຢ່າງມະຫັດສະຈັນຂອງບັນດາຜູ້ນຳຂອງພັກ ຄົບຮອບ 65 ປີ ກໍຄືວັນທີ 24 ພຶດສະພາ ປີ 1960 ຫາວັນທີ 24 ພຶດສະພາ ປີ 2025. ຈຸດປະສົງຂອງການປາຖະກະຖາກໍເພື່ອແນໃສ່ໃຫ້ພະນັກງານລັດຖະກອນໄດ້ຮັບຮູ້ເຂົ້າໃຈຢ່າງເລິກເຊິ່ງກ່ຽວກັບເນື້ອໃນສຳຄັນຂອງແຕ່ລະເອກະສານ, ສະເພາະແມ່ນປະຫວັດຄວາມເປັນມາ, ການເຕີບໃຫຍ່ຂະຫຍາຍຕົວໃນແຕ່ລະໄລຍະ, ການມີບົດບາດສຳຄັນໃນການຕໍ່ສູ້ເພື່ອຄວາມສະເໝີພາບຂອງສັງຄົມ, ການພັດທະນາເສດຖະກິດສັງຄົມທີ່ມີຄວາມເຂັ້ມແຂງ. ໃຫ້ກຽດຜັດປ່ຽນກັນປາຖະກະຖາບັນດາເອກະສານ ໂດຍມີທ່ານ ຂັນທະວີ ວິໄລສັກ ເລຂາໜ່ວຍພັກ, ຫົວໜ້າອົງການໄອຍະການປະຊາຊົນພາກໃຕ້, ທ່ານ ສຸລິຍັນ ໄຊມົນຕີ ຮອງເລຂາໜ່ວຍພັກ, ຮອງຫົວໜ້າອົງການໄອຍະການປະຊາຊົນພາກໃຕ້ ແລະ ທ່ານ ບົວສອນ ສອນສຸກ ຮອງຫົວໜ້າອົງການໄອຍະການປະຊາຊົນພາກໃຕ້.